ພະໄຕປິດົກສະບັບຫຼວງ ເຫຼັ້ມທີ 24 ພະສຸດຕັນຕະປິດົກ ເຫຼັ້ມທີ 16 ອັງຄຸດຕະລະນິກາຍ ທົດສະກະນິບາດ ເອກາທົດສະກະນິບາດ ໜ້າ 247 ຂໍ້ 167. ວັກທີ 3 ສຸນທອນວັກ. ສາທຸ ອະສາທຸສູດ. ພິກສຸທັງຫຼາຍ, ເຮົາຈັກສະແດງສິ່ງທີ່ດີ ແລະ ສິ່ງທີ່ບໍ່ດີແກ່ພວກເຈົ້າທັງຫຼາຍ. ເຈົ້າທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ. ເຮົາຈັກກ່າວ. ພິກສຸນັ້ນກໍທູນຮັບພະຜູ້ມີພະພາກ. ພະຜູ້ມີພະພາກຕັດວ່າ, ພິກສຸທັງຫຼາຍ, ກໍສິ່ງທີ່ບໍ່ດີເປັນແນວໃດ? ສິ່ງທີ່ບໍ່ດີນັ້ນຄື ການຂ້າສັດ, ການລັກຊັບ, ການປະພຶດຜິດໃນກາມ, ການກ່າວຄຳບໍ່ຈິງ, ການກ່າວສໍ້ສຽດ, ການເວົ້າຄຳບໍ່ຈິງ, ການເວົ້າສໍ້ສຽດ, ການເວົ້າຄຳຫຍາບ, ການເວົ້າຄຳເພ້ອເຈີ້, ຄວາມຢາກໄດ້ຂອງຜູ້ອື່ນ, ຄວາມປອງຮ້າຍ ແລະ ຄວາມເຫັນຜິດ, ນີ້ແຫຼະຮຽກວ່າສິ່ງທີ່ບໍ່ດີ. ກໍສິ່ງທີ່ດີເປັນແນວໃດ? ສິ່ງທີ່ດີນັ້ນກໍຄືວ່າ ການງົດເວັ້ນຈາກການຂ້າສັດ, ງົດເວັ້ນຈາກການລັກຊັບ, ງົດເວັ້ນຈາກການປະພຶດຜິດໃນກາມ, ຈາກການກ່າວຄຳບໍ່ຈິງ ຫຼື ເວົ້າຄຳບໍ່ຈິງ, ງົດເວັ້ນຈາກການເວົ້າສໍ້ສຽດ, ການກ່າວສໍ້ສຽດ, ງົດເວັ້ນຈາກການກ່າວຄຳຫຍາບ, ງົດເວັ້ນຈາກການກ່າວຄຳເພ້ອເຈີ້, ງົດເວັ້ນຈາກຄວາມບໍ່ຢາກໄດ້ຂອງຜູ້ອື່ນ, ມີຄວາມບໍ່ຢາກໄດ້ຂອງຜູ້ອື່ນ, ຄວາມບໍ່ປອງຮ້າຍ, ຄວາມບໍ່ຢາກໄດ້ຂອງຜູ້ອື່ນ, ຄວາມບໍ່ປອງຮ້າຍ ແລະ ຄວາມເຫັນຊອບ, ນີ້ຮຽກວ່າເປັນສິ່ງທີ່ດີ. 168 ອະລິຍານະລິຍະທຳ. ພິກສຸທັງຫຼາຍ, ເຮົາຈັກສະແດງອະລິຍະທຳ ແລະ ອະນະລິຍະທຳແກ່ພວກເຈົ້າທັງຫຼາຍ. ພວກເຈົ້າທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈັກກ່າວ. ພະຜູ້ມີພະພາກຕັດວ່າ, ກໍອະນະລິຍະທຳເປັນແນວໃດ? ອະນະລິຍະທຳກໍຄືການທຸສິນຫ້ານັ້ນເອງ, ຄືການຂ້າສັດ, ການລັກຊັບ, ການປະພຶດຜິດໃນກາມ. ການຂ້າສັດ, ການລັກຊັບ, ການປະພຶດຜິດໃນກາມ, ການກ່າວຄຳບໍ່ຈິງ, ກ່າວຄຳຫຍາບ, ກ່າວຄຳເພ້ອເຈີ້, ການກ່າວຄຳບໍ່ຈິງ, ກ່າວຄຳສໍ້ສຽດ, ຄຳຫຍາບເພ້ອເຈີ້, ຢາກໄດ້ຂອງຜູ້ອື່ນ, ປອງຮ້າຍ ແລະ ຄວາມເຫັນຜິດ. ນີ້ຮຽກວ່າອະນະລິຍະທຳ. ກໍອະລິຍະທຳນັ້ນເປັນແນວໃດ? ອະລິຍະທຳນັ້ນກໍຄືການງົດເວັ້ນຈາກການຂ້າສັດ, ການລັກຊັບ, ການປະພຶດຜິດໃນກາມ, ການກ່າວຄຳບໍ່ຈິງ, ການກ່າວຄຳສໍ້ສຽດ, ຄຳຫຍາບ ແລະ ກ່າວຄຳເພ້ອເຈີ້, ຄວາມໂລບຢາກໄດ້ຂອງຜູ້ອື່ນ, ຄວາມປອງຮ້າຍ, ຄວາມເຫັນຜິດ, ຄວາມບໍ່ຢາກໄດ້ຂອງຜູ້ອື່ນ, ຄວາມບໍ່ຢາກໄດ້ຂອງຜູ້ອື່ນ, ຄວາມບໍ່ປອງຮ້າຍ ແລະ ຄວາມເຫັນຊອບ. ນີ້ແຫຼະຮຽກວ່າອະລິຍະທຳ. 169 ພິກສຸທັງຫຼາຍ, ເຮົາຈັກສະແດງກຸສົນລະທຳ ແລະ ອະກຸສົນລະທຳ. ພິກສຸທັງຫຼາຍ, ກໍອະກຸສົນລະທຳນັ້ນເປັນແນວໃດ? ອະກຸສົນລະທຳນັ້ນກໍຄື ການຂ້າສັດ, ລັກຊັບ, ປະພຶດຜິດໃນກາມ, ຈົນເຖິງວ່າຄວາມເຫັນຜິດ. ສ່ວນກຸສົນລະທຳນັ້ນກໍຄືການງົດເວັ້ນຈາກການຂ້າສັດ ຈົນເຖິງຄວາມເຫັນຊອບ. ນີ້ຮຽກວ່າກຸສົນລະທຳ. 170 ເຮົາຈັກສະແດງສິ່ງທີ່ເປັນປະໂຫຍດ ແລະ ສິ່ງທີ່ບໍ່ເປັນປະໂຫຍດ, ສິ່ງທີ່ ບໍ່ເປັນປະໂຫຍດນັ້ນກໍຄືການຂ້າສັດຈົນເຖິງຄວາມເຫັນຜິດ. ສິ່ງທີ່ເປັນປະໂຫຍດກໍຄືການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ, ຮຽກວ່າສິ່ງທີ່ເປັນປະໂຫຍດ. ເຮົາຈັກສະແດງທຳ ແລະ ອະທຳແກ່ເຈົ້າທັງຫຼາຍ. ທຳ ແລະ ອະທຳນັ້ນ, ກໍອະທຳນັ້ນຄືວ່າການຂ້າສັດຈົນເຖິງຄວາມເຫັນຜິດ, ນີ້ແຫຼະເປັນອະທຳ. ແລະ ທຳນັ້ນຄືວ່າການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ, ນີ້ຮຽກວ່າທຳ. 172 ເຮົາຈັກສະແດງທຳທີ່ມີອາສະວະ ແລະ ທຳທີ່ບໍ່ມີອາສະວະແກ່ພວກເຈົ້າທັງຫຼາຍ. ທຳທີ່ມີອາສະວະນັ້ນກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ບໍ່ມີອາສະວະຄືການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ, ເປັນທຳທີ່ບໍ່ມີອາສະວະ. 173 ເຮົາຈັກສະແດງທຳທີ່ມີໂທດ ແລະ ທຳທີ່ບໍ່ມີໂທດ. ທຳທີ່ມີໂທດນັ້ນກໍຄືການຂ້າສັດເຖິງຄວາມເຫັນຜິດ. ທຳທີ່ບໍ່ມີໂທດກໍຄືການງົດເວັ້ນຈາກການຂ້າສັດເຖິງຄວາມເຫັນຊອບ. ທຳທີ່ບໍ່ມີໂທດກໍຄືການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. ນີ້ແຫຼະຮຽກວ່າທຳທີ່ບໍ່ມີໂທດ. 174 ເຮົາຈັກສະແດງທຳອັນເປັນທີ່ຕັ້ງແຫ່ງຄວາມເດືອດຮ້ອນ ແລະ ທຳອັນບໍ່ເປັນທີ່ຕັ້ງແຫ່ງຄວາມເດືອດຮ້ອນ. ທຳອັນເປັນທີ່ຕັ້ງແຫ່ງຄວາມເດືອດຮ້ອນກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ບໍ່ເປັນທີ່ຕັ້ງແຫ່ງຄວາມເດືອດຮ້ອນກໍຄືການເວັ້ນຂາດຈາກການຂ້າສັດຈົນເຖິງຄວາມເຫັນຊອບ. 175 ເຮົາຈັກສະແດງທຳອັນເປັນໄປເພື່ອສັ່ງສົມກິເລດ ແລະ ທຳທີ່ບໍ່ເປັນໄປເພື່ອສັ່ງສົມກິເລດ. ທຳທີ່ເປັນໄປເພື່ອສັ່ງສົມກິເລດກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ເປັນໄປເພື່ອບໍ່ສັ່ງສົມກິເລດກໍຄືເວັ້ນຂາດຈາກການຂ້າສັດ ແລະ ຄວາມເຫັນຊອບ, ຈົນເຖິງຄວາມເຫັນຊອບ, ຮຽກວ່າທຳອັນບໍ່ເປັນໄປເພື່ອສັ່ງສົມກິເລດ. ສຸຂຸນທະລະຍະທຳ. 176 ພິກຂຸທັງຫຼາຍ, ເຮົາຈັກສະແດງທຳທີ່ມີທຸກເປັນກຳໄລ ແລະ ທຳທີ່ມີສຸກເປັນກຳໄລແກ່ພວກເຈົ້າທັງຫຼາຍ. ທຳທີ່ມີທຸກເປັນກຳໄລກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ມີສຸກເປັນກຳໄລກໍຄືເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. ດັ່ງນີ້ແຫຼະ. 177 ພິກຂຸທັງຫຼາຍ, ເຮົາຈັກສະແດງທຳອັນມີທຸກເປັນວິບາກ ແລະ ທຳອັນມີສຸກເປັນວິບາກ. ທຳອັນມີທຸກເປັນວິບາກນັ້ນ ກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ມີສຸກເປັນວິບາກນັ້ນ ກໍຄືວ່າການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. 178 ອະລິຍະມັກ, ອະລິຍະມັກຄານະ, ອະລິຍະມັກ, ອະລິຍະມັກ, ຄານະລິຍະມັກ. ພິກຂຸທັງຫຼາຍ, ເຮົາຈັກສະແດງທຳທີ່ເປັນອະລິຍະມັກ ແລະ ທຳທີ່ບໍ່ແມ່ນອະລິຍະມັກ. ທຳທີ່ບໍ່ເປັນອະລິຍະມັກກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ເປັນອະລິຍະມັກກໍຄືການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. 179 ເຮົາຈັກສະແດງທຳທີ່ເປັນມັກຄາດຳ ແລະ ທຳທີ່ເປັນມັກຄາຂາວ. ທຳທີ່ເປັນມັກຄາດຳກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ເປັນມັກຄາຂາວກໍຄືການເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. 180 ເຮົາຈັກສະແດງສັດທຳ ແລະ ອະສັດທຳ. ສັດທຳ ແລະ ອະສັດທຳ. ອະສັດທຳກໍຄືການຂ້າສັດຈົນເຖິງຄວາມເຫັນຜິດ. ສັດທຳກໍຄືການເວັ້ນຂາດຈາກການຂ້າສັດຈົນເຖິງຄວາມເຫັນຊອບ. 181 ເຮົາຈັກສະແດງສັບປຸລິສະທຳ ແລະ ອະສັບປຸລິສະທຳ. ອະສັບປຸລິສະທຳກໍຄືການຂ້າສັດຈົນເຖິງຄວາມເຫັນຜິດ. ສັບປຸລິສະທຳກໍຄືການງົດເວັ້ນຈາກການຂ້າສັດຈົນເຖິງຄວາມເຫັນຊອບ. 182 ເຮົາຈັກສະແດງທຳທີ່ຄວນໃຫ້ເກີດຂຶ້ນ ແລະ ທຳທີ່ບໍ່ຄວນໃຫ້ເກີດຂຶ້ນ. ທຳທີ່ບໍ່ຄວນໃຫ້ເກີດຂຶ້ນນັ້ນ ກໍຄືການຂ້າສັດຈົນເຖິງຄວາມເຫັນຜິດ. ທຳທີ່ຄວນໃຫ້ເກີດຂຶ້ນນັ້ນ ຄືການງົດເວັ້ນຈາກການຂ້າສັດ ຈົນເຖິງຄວາມເຫັນຊອບ. 183 ເຮົາຈັກສະແດງທຳທີ່ຄວນເສບ ແລະ ທຳທີ່ບໍ່ຄວນເສບ. ທຳທີ່ບໍ່ຄວນເສບກໍຄືການຂ້າສັດ ຈົນເຖິງການເຫັນຜິດ, ຄວາມເຫັນຜິດນັ້ນເອງ. ທຳທີ່ຄວນເສບກໍຄື ງົດເວັ້ນຈາກການຂ້າສັດ ຈົນເຖິງຄວາມເຫັນຊອບ. 184 ທຳທີ່ຄວນໃຫ້ຈະເລີນ ແລະ ທຳທີ່ບໍ່ຄວນໃຫ້ຈະເລີນ. 185 ເຮົາຈັກສະແດງທຳທີ່ຄວນທຳໃຫ້ມາກ ແລະ ທຳທີ່ບໍ່ຄວນທຳໃຫ້ມາກ. 186 ເຮົາຈັກສະແດງທຳທີ່ຄວນລະລຶກ ແລະ ທຳທີ່ບໍ່ຄວນລະລຶກ. 187 ເຮົາຈັກສະແດງທຳທີ່ຄວນທຳໃຫ້ແຈ້ງ ແລະ ທຳທີ່ບໍ່ຄວນທຳໃຫ້ແຈ້ງ. ພິກຂຸທັງຫຼາຍ, ທຳທີ່ບໍ່ຄວນທຳໃຫ້ແຈ້ງນັ້ນເປັນແນວໃດ? ກໍຄືວ່າ ການຂ້າສັດ, ການລັກຊັບ, ການປະພຶດຜິດໃນກາມ, ການກ່າວຄຳບໍ່ຈິງ, ການກ່າວຄຳສໍ່ສຽດ, ກ່າວຄຳຫຍາບ ແລະ ເພ້ອເຈີ້, ຄວາມຢາກໄດ້ຂອງຜູ້ອື່ນ, ຄວາມປອງຮ້າຍ ແລະ ຄວາມເຫັນຜິດ. ນີ້ຮຽກວ່າທຳທີ່ບໍ່ຄວນທຳໃຫ້ແຈ້ງ. ທຳທີ່ຄວນທຳໃຫ້ແຈ້ງນັ້ນກໍຄືວ່າ ການງົດເວັ້ນຈາກການຂ້າສັດ, ຈາກການລັກຊັບ, ຈາກການປະພຶດໃນກາມ, ຈາກການກ່າວຄຳບໍ່ຈິງ, ຈາກຄຳສໍ່ສຽດ, ຈາກຄຳຫຍາບ ແລະ ຄຳເພ້ອເຈີ້, ຈາກຄວາມໂລບຢາກໄດ້ຂອງຜູ້ອື່ນ ແລະ ຈາກຄວາມປອງຮ້າຍ ແລະ ຈາກການເປັນມິດສາທິດຖິນັ້ນເອງ, ຄືຄວາມບໍ່ຢາກໄດ້ຂອງຄົນອື່ນ, ຄວາມບໍ່ຢາກໄດ້ຂອງຄົນອື່ນ, ຄວາມງົດເວັ້ນຈາກຄວາມປອງຮ້າຍ, ຄວາມບໍ່ປອງຮ້າຍ ແລະ ຄວາມເຫັນຊອບນັ້ນເອງ. ຮຽກວ່າທຳທີ່ຄວນທຳໃຫ້ແຈ້ງ ດັ່ງນີ້ແຫຼະ. 188 ເສວິຕັບພະວັກທີ 5. ພິກຂຸທັງຫຼາຍ, ບຸກຄົນປະກອບດ້ວຍທຳ 10 ປະການ ບໍ່ຄວນເສບ. ທຳ 10 ປະການເປັນແນວໃດ? ຄືບຸກຄົນເປັນຜູ້ຂ້າສັດ, ລັກຊັບ, ປະພຶດຜິດໃນກາມ, ກ່າວຄຳບໍ່ຈິງ, ເວົ້າຄຳບໍ່ຈິງ, ກ່າວຄຳສໍ່ສຽດ, ກ່າວຄຳຫຍາບ, ກ່າວເພ້ອເຈີ້, ມີຄວາມຢາກໄດ້ຂອງຜູ້ອື່ນ, ມີຈິດປອງຮ້າຍ, ມີຄວາມເຫັນຜິດ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ແລ ບໍ່ຄວນເສບ. ຖ້າບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ຄວນເສບ. ທຳ 10 ປະການນັ້ນກໍຄື ບຸກຄົນຜູ້ເປັນຜູ້ງົດເວັ້ນຈາກການຂ້າສັດ, ຈາກການລັກຊັບ, ຈາກການປະພຶດຜິດໃນກາມ, ຈາກການກ່າວຄຳບໍ່ຈິງ, ກ່າວສໍ່ສຽດ, ຈາກການກ່າວຄຳຫຍາບ, ຈາກການກ່າວຄຳເພ້ອເຈີ້, ບໍ່ຢາກໄດ້ຂອງຜູ້ອື່ນ, ມີຈິດບໍ່ຄິດປອງຮ້າຍ, ມີຄວາມເຫັນຊອບນັ້ນເອງ. ແລະ ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ແລຄວນເສບ. ບຸກຄົນຜູ້ປະກອບດ້ວຍທຳ 10 ປະການບໍ່ຄວນຄົບ. ຜູ້ປະກອບດ້ວຍທຳ 10 ປະການກໍຄວນຄົບ. ຜູ້ປະກອບດ້ວຍທຳ 10 ປະການນັ້ນ ຄວນເຂົ້າໄປນັ່ງໃກ້. ຜູ້ປະກອບດ້ວຍທຳ 10 ປະການນັ້ນ ເປັນຜູ້ຄວນບູຊາ. ຜູ້ປະກອບດ້ວຍທຳ 10 ປະການ ເປັນຜູ້ຄວນສັນລະເສີນ. ຜູ້ປະກອບດ້ວຍທຳ 10 ປະການນັ້ນ ເປັນຜູ້ຄວນເຄົາລົບ. ຜູ້ປະກອບດ້ວຍທຳ 10 ປະການ ເປັນຜູ້ຄວນຢຳເກງ, ເປັນຜູ້ຄວນໃຫ້ຍິນດີ, ເປັນຜູ້ຍ່ອມບໍລິສຸດ, ເປັນຜູ້ບໍລິສຸດ. ຜູ້ປະກອບດ້ວຍທຳ 10 ປະການ ຍ່ອມຄອບງຳມານະໄດ້, ຍ່ອມຈະເລີນດ້ວຍປັນຍາ, ຍ່ອມປະສົບສິ່ງທີ່ເປັນບຸນ, ຍ່ອມປະສົບສິ່ງທີ່ ຜູ້ປະກອບດ້ວຍທຳ 10 ປະການ ຍ່ອມຈະເລີນດ້ວຍປັນຍາ. ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ ຍ່ອມເສບສິ່ງທີ່ເປັນບຸນ. ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ ຍ່ອມເສບ, ຍ່ອມປະສົບບຸນເປັນອັນມາກ. ທຳ 10 ປະການນັ້ນກໍຄື ບຸກຄົນເປັນຜູ້ງົດເວັ້ນຈາກການຂ້າສັດ ຈົນເຖິງວ່າການມີຄວາມເຫັນຊອບນັ້ນເອງ. ການມີສຳມາທິດຖິນັ້ນເອງ. ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ແຫຼະ ຍ່ອມປະສົບບຸນເປັນອັນມາກ. 189 ບຸກຄົນຜູ້ປະກອບດ້ວຍທຳ 10 ປະການ ເປັນຜູ້ຖືກທອດຖິ້ມໄວ້ໃນນະລົກ ເໝືອນສິ່ງຂອງທີ່ເຂົານຳມາທອດຖິ້ມໄວ້. ພິກສຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ແຫຼະ ເປັນຜູ້ຖືກເຊີນມາປະດິດສະຖານໄວ້ໃນສະຫວັນ ເໝືອນສິ່ງຂອງທີ່ເຂົາເຊີນມາປະດິດສະຖານໄວ້ ຄືເປັນຄົນຜູ້ງົດເວັ້ນຈາກການຂ້າສັດ, ງົດເວັ້ນຈາກການລັກຊັບ, ງົດເວັ້ນຈາກການປະພຶດໃນກາມ, ລະຄຳຫຍາບ, ລະຄຳສໍ້ສຽດ, ລະຈາກກ່າວເທັດ, ກ່າວຄຳບໍ່ຈິງ, ລະຈາກຄຳສໍ້ສຽດ, ຄຳຫຍາບ ແລະ ຄຳເປີເຈີ້. ແລະບໍ່ຢາກໄດ້ຂອງຜູ້ອື່ນ, ບໍ່ຢາກໄດ້ວັດຖຸເປັນເຄື່ອງອຸປະກອນແກ່ຊັບເຄື່ອງປຶ້ມໃຈຂອງຜູ້ອື່ນ, ວັດຖຸທີ່ເປັນເຄື່ອງອຸປະກອນ ແລະ ຊັບຂອງທີ່ປຶ້ມໃຈຂອງຜູ້ອື່ນ, ຂອງບຸກຄົນອື່ນນັ້ນ ບໍ່ປາດຖະໜາຢາກໃຫ້ເປັນຂອງເຮົາ, ເປັນຜູ້ບໍ່ມີຈິດຄິດປອງຮ້າຍ, ບໍ່ມີຄວາມດຳລິໃຈອັນຊົ່ວຊ້າຊົ່ວຮ້າຍວ່າ ຂໍສັດເຫຼົ່ານີ້ຈົ່ງເປັນຜູ້ບໍ່ມີເວນ, ບໍ່ມີຄວາມມຸ່ງຮ້າຍຕໍ່ກັນ, ເປັນຜູ້ບໍ່ມີຈິດຄິດປອງຮ້າຍ, ບໍ່ມີຄວາມມຸ່ງຮ້າຍຕໍ່ກັນ, ບໍ່ມີທຸກ ມີສຸກຮັກສາຕົນເຖີດ ດັ່ງນີ້. ເປັນຜູ້ມີຄວາມເຫັນຊອບ ຄືມີຄວາມເຫັນບໍ່ວິປະລິດວ່າ ທານທີ່ໃຫ້ແລ້ວມີຜົນ, ທານທີ່ບຸກຄົນໃຫ້ແລ້ວນັ້ນມີຜົນ ຈົນເຖິງວ່າ ຜູ້ທຳໂລກນີ້ໂລກໜ້າໃຫ້ແຈ້ງດ້ວຍປັນຍາອັນຍິ່ງເອງ, ສອນຜູ້ອື່ນໃຫ້ຮູ້ຕາມມີຢູ່. ພິກສຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳ 10 ປະການນີ້ແຫຼະ ຖືກເຊີນມາປະດິດສະຖານໄວ້ໃນສະຫວັນ. 190 ມາຕຸຄາມຜູ້ປະກອບດ້ວຍທຳ 10 ປະການ ເປັນຜູ້ຖືກທອດຖິ້ມໄວ້ໃນນະລົກ. ຄືມາຕຸຄາມເປັນຜູ້ຂ້າສັດ ຈົນເຖິງວ່າເປັນຜູ້ມີຄວາມເຫັນຜິດ. 191 ອຸບາສິກາຜູ້ປະກອບດ້ວຍທຳ 10 ປະການ ເປັນຜູ້ຖືກທອດຖິ້ມໄວ້ໃນນະລົກ ຄືເປັນຜູ້ຂ້າສັດຈົນເຖິງຄວາມເຫັນຜິດ. 192 ອຸບາສິກາຜູ້ປະກອບດ້ວຍທຳ 10 ປະການ ເປັນຜູ້ບໍ່ແຄ້ວກ້າຢູ່ຄອງເຮືອນ. ທຳ 10 ປະການກໍຄື ອຸບາສິກາບາງຄົນໃນໂລກນີ້ເປັນຜູ້ຂ້າສັດຈົນເຖິງວ່າເປັນຜູ້ມີຄວາມເຫັນຜິດ ດັ່ງນີ້ແຫຼະ ຈະເປັນຜູ້ບໍ່ແຄ້ວກ້າຢູ່ຄອງເຮືອນ. 193 ເຮົາຈັກສະແດງທຳປະລິຍາຍອັນເປັນເຫດແຫ່ງຄວາມກະເຊືອກກະສົນແກ່ພວກເຈົ້າທັງຫຼາຍ. ພິກສຸທັງຫຼາຍ, ພວກເຈົ້າທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພະຜູ້ມີພະພາກຕັດວ່າ ທຳປະລິຍາຍອັນເປັນເຫດແຫ່ງຄວາມກະເຊືອກກະສົນເປັນແນວໃດ? ພິກສຸທັງຫຼາຍ, ສັດທັງຫຼາຍເປັນຜູ້ມີກຳເປັນຂອງຂອງຕົນ, ເປັນຜູ້ຮັບຜົນຂອງກຳ, ເປັນຜູ້ມີກຳເປັນກຳເນີດ, ມີກຳເປັນພວກພ້ອງ, ມີກຳເປັນທີ່ເພິ່ງອາໄສ, ກະທຳກຳໃດໄວ້ ເປັນກຳດີຫຼືກຳຊົ່ວກໍຕາມ, ຍ່ອມເປັນຜູ້ຮັບຜົນຂອງກຳນັ້ນ. ມີກຳເປັນພວກພ້ອງ, ມີກຳເປັນທີ່ເພິ່ງອາໄສ, ກະທຳກຳໃດໄວ້ ເປັນກຳດີຫຼືກຳຊົ່ວກໍຕາມ, ຍ່ອມເປັນຜູ້ຮັບຜົນຂອງກຳນັ້ນໆ. ພິກສຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ເປັນຜູ້ຂ້າສັດຫຍາບຊ້າ, ມືຊຸ່ມດ້ວຍໂລຫິດ, ຕັ້ງຢູ່ໃນການຂ້າ ແລະ ການທຸບຕີ, ບໍ່ມີຄວາມເອັນດູໃນສັດທີ່ມີຊີວິດທັງປວງ. ບຸກຄົນນັ້ນຍ່ອມກະເຊືອກກະສົນດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ກາຍະກຳຂອງເຂົາຄົດ, ວະຈີກຳຂອງເຂົາກໍຄົດ, ມະໂນກຳຂອງເຂົາກໍຄົດ, ຄະຕິຂອງເຂົາກໍຄົດ, ອຸບັດຂອງເຂົາກໍຄົດ. ພິກສຸທັງຫຼາຍ, ເຮົາກ່າວຄະຕິສອງຢ່າງ ຫຼື ຫຼືຢ່າງໃດຢ່າງໜຶ່ງ ຄືນະລົກອັນມີທຸກໂດຍສ່ວນດຽວ ຫຼືກຳເນີດສັດເດຍລະສານ ອັນມີປົກກະຕິກະເຊືອກກະສົນຂອງບຸກຄົນຜູ້ມີຄະຕິຄົດ ຜູ້ມີອຸບັດອັນຄົດດັ່ງນີ້ແລ. ຄືນະລົກອັນມີທຸກໂດຍສ່ວນດຽວ ຫຼືກຳເນີດເດຍລະສານ ອັນມີປົກກະຕິກະເຊືອກກະສົນຂອງບຸກຄົນຜູ້ມີຄະຕິຄົດ ແລະ ອຸບັດຄົດດັ່ງນີ້ແລ. ພິກສຸທັງຫຼາຍ, ກໍກຳເນີດເດຍລະສານມີປົກກະຕິກະເຊືອກກະສົນນັ້ນເປັນແນວໃດ? ກໍຄືງູນັ້ນແລ, ແມງລອດ ຫຼື ແມງປ່ອງ, ແມງຂີ້ສາບ ຫຼື ຕະຂາບ, ພັງພອນ, ຕະຂາບ ຫຼື ຂີ້ເຂັບ, ຕະຂາບ ຫຼື ຂີ້ເຂັບ, ພັງພອນ, ແມວ, ໜູ, ນົກເຄົ້າແມວ ຫຼື ສັດທັງຫຼາຍຜູ້ເຂົ້າເຖິງກຳເນີດສັດເດຍລະສານເຫຼົ່າໃດເຫຼົ່າໜຶ່ງ ແມ້ອື່ນໆກໍເໝືອນກັນ ທີ່ເຫັນມະນຸດແລ້ວຍ່ອມກະເຊືອກກະສົນ. ພິກສຸທັງຫຼາຍ, ການອຸບັດຂອງສັດຍ່ອມມີເພາະກຳອັນມີແລ້ວດ້ວຍປະການດັ່ງນີ້ແລ. ຄືເຂົາຍ່ອມອຸບັດດ້ວຍກຳທີ່ເຂົາທຳ, ຜັດສະອັນເປັນວິບາກຍ່ອມຖືກຕ້ອງເຂົາ, ຍ່ອມຖືກຕ້ອງເຂົາຜູ້ອຸບັດແລ້ວ. ພິກສຸທັງຫຼາຍ, ເຮົາຍ່ອມກ່າວວ່າສັດທັງຫຼາຍເປັນຜູ້ຮັບຜົນຂອງກຳດ້ວຍປະການດັ່ງນີ້ແລ. ອີກອັນໜຶ່ງ, ບຸກຄົນບາງຄົນໃນໂລກນີ້ເປັນຜູ້ລັກຊັບ, ເປັນຜູ້ປະພຶດຜິດໃນກາມ, ເປັນຜູ້ກ່າວຄຳບໍ່ຈິງ, ເປັນຜູ້ກ່າວຄຳສໍ້ສຽດ, ເປັນຜູ້ເວົ້າຄຳຫຍາບ, ເປັນຜູ້ເວົ້າຄຳເພີ້ເຈີ້, ເປັນຜູ້ຢາກໄດ້ຂອງຜູ້ອື່ນ, ເປັນຜູ້ມີຈິດຄິດປອງຮ້າຍ, ເປັນຜູ້ມີຄວາມເຫັນຜິດ, ຄືມີຄວາມເຫັນວິປະລິດວ່າ ທານທີ່ໃຫ້ແລ້ວບໍ່ມີຜົນ, ເຊັ່ນ ສວງບໍ່ມີຜົນ, ບູຊາບໍ່ມີຜົນ, ວິບາກແຫ່ງກຳຂອງບຸກຄົນທຳດີທຳຊົ່ວແລ້ວບໍ່ມີ, ໂລກນີ້ໂລກໜ້າກໍບໍ່ມີ, ມານດາບິດາກໍບໍ່ມີ, ສັດຜູ້ເປັນອຸປະປາຕິກະກໍບໍ່ມີ, ສະມະນະພາມຜູ້ດຳເນີນໄປຊອບກໍບໍ່ມີ. ດັ່ງນີ້ແລ້ວ, ບຸກຄົນນັ້ນຍ່ອມກະເຊືອກກະສົນດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ກາຍະກຳຂອງເຂົາກໍຄົດ, ວະຈີກຳຂອງເຂົາກໍຄົດ, ມະໂນກຳຂອງເຂົາກໍຄົດ, ຄະຕິຂອງເຂົາກໍຄົດ, ການອຸບັດຂອງເຂົາກໍຄົດ. ພິກສຸທັງຫຼາຍ, ເຮົາກ່າວຄະຕິສອງຢ່າງ ຢ່າງໃດຢ່າງໜຶ່ງຂອງເຂົາ ກໍຄືນະລົກອັນເປັນທຸກໂດຍສ່ວນດຽວ ຫຼື ກຳເນີດສັດເດຍລະສານອັນມີປົກກະຕິກະເຊືອກກະສົນ ຂອງບຸກຄົນຜູ້ມີຄະຕິ ແລະ ຜູ້ມີຄະຕິອັນຄົດ ແລະ ມີການອຸບັດອັນຄົດ ດັ່ງນີ້ແລ. ກຳເນີດສັດເດຍລະສານອັນມີປົກກະຕິກະເຊືອກກະສົນນັ້ນເປັນແນວໃດ? ກໍຄືງູ, ແມງປ່ອງ ຫຼື ແມງງອດ, ຕະຂາບ ຫຼື ຂີ້ເຂັບ, ພັງພອນ, ແມວ, ໜູ, ນົກເຄົ້າແມວ ຫຼື ສັດທັງຫຼາຍຜູ້ເຂົ້າເຖິງກຳເນີດສັດເດຍລະສານເຫຼົ່າໃດເຫຼົ່າໜຶ່ງກໍຕາມ ແມ້ອື່ນໆນັ້ນ ທີ່ເຫັນມະນຸດແລ້ວຍ່ອມກະເຊືອກກະສົນ. ພິກສຸທັງຫຼາຍ, ການອຸບັດຂອງສັດກໍຍ່ອມມີເພາະກຳອັນມີແລ້ວດ້ວຍປະການດັ່ງນີ້ແລ. ຄືເຂົາຍ່ອມອຸບັດດ້ວຍກຳທີ່ເຂົາທຳ, ຜັດສະອັນເປັນວິບາກຍ່ອມຖືກຕ້ອງເຂົາຜູ້ອຸບັດແລ້ວ. ພິກສຸທັງຫຼາຍ, ເຮົາຍ່ອມກ່າວວ່າສັດທັງຫຼາຍຍ່ອມເປັນຜູ້ຮັບຜົນຂອງກຳດ້ວຍປະການຊະນີ້ແລ. ພິກສຸທັງຫຼາຍ, ສັດທັງຫຼາຍເປັນຜູ້ມີກຳເປັນຂອງຂອງຕົນ, ເປັນຜູ້ຮັບຜົນຂອງກຳ, ເປັນຜູ້ມີກຳເປັນກຳເນີດ, ມີກຳເປັນພວກພ້ອງ, ມີກຳເປັນທີ່ເພິ່ງອາໄສ. ທຳກຳໃດໄວ້, ທຳກຳອັນໃດໄວ້, ເປັນກຳດີຫຼືກຳຊົ່ວກໍຕາມ, ຍ່ອມເປັນຜູ້ຮັບຜົນຂອງກຳນັ້ນໆ. ພິກສຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ລະການຂ້າສັດ, ເວັ້ນຂາດຈາກການຂ້າສັດ, ລະການລັກຊັບ, ລະການປະພຶດຜິດໃນກາມ ແລະ ລະການກ່າວຄຳບໍ່ຈິງ, ກ່າວຄຳສໍ້ສຽດ, ຄຳຫຍາບເພີ້ເຈີ້, ບໍ່ຢາກໄດ້ຊັບຂອງຜູ້ອື່ນ, ບໍ່ປອງຮ້າຍຜູ້ອື່ນ ແລະ ບໍ່ເປັນມິດສາທິດຖິ. ພິກສຸທັງຫຼາຍ, ບຸກຄົນນັ້ນເມື່ອທຳກຳຢ່າງນັ້ນແລ້ວ ຍ່ອມ ບຸກຄົນນັ້ນເມື່ອທຳກຳຢ່າງນັ້ນແລ້ວ ກໍຍ່ອມບໍ່ກະເຊືອກກະສົນ, ມີຄວາມເອັນດູ, ມີຄວາມຫວັງ ກໍປະໂຫຍດເກື້ອກູນແກ່ສັດທັງປວງຢູ່ຢ່າງນັ້ນແລ້ວ. ເຂົາວາງສາດຕາແລ້ວ ບຸກຄົນນັ້ນຍ່ອມບໍ່ກະເສາະກະສົນດ້ວຍກາຍ ດ້ວຍວາຈາ ດ້ວຍໃຈ. ກາຍະກຳຂອງເຂົາກໍຕົງ, ວະຈີກຳຂອງເຂົາກໍຕົງ, ມະໂນກຳຂອງເຂົາກໍຕົງ, ຄະຕິຂອງເຂົາກໍຕົງ, ການອຸບັດຂອງເຂົາກໍຕົງ. ພິກສຸທັງຫຼາຍ, ເຮົາຍ່ອມກ່າວຄະຕິສອງຢ່າງ, ຢ່າງໃດຢ່າງໜຶ່ງ. ບຸກຄົນຜູ້ມີຄະຕິອັນຕົງ, ອຸບັດອັນຕົງນັ້ນ ຄືສັດທັງຫຼາຍຜູ້ມີສຸກໂດຍສ່ວນດຽວ ຫຼື ສະກຸນທີ່ສູງໆ ຄືສະກຸນກະສັດມະຫາສານ, ສະກຸນພາມມະຫາສານ ຫຼື ສະກຸນຄະຫະບໍດີມະຫາສານ ອັນມັ່ງຄັ່ງ, ມີຊັບຫຼາຍ, ມີໂພຄະຫຼາຍ, ມີເງິນທອງຫຼາຍ, ມີເຄື່ອງອຸປະກອນແຫ່ງຊັບເຄື່ອງປື້ມໃຈຫຼາຍ, ມີທັງຊັບມີເຂົ້າເປືອກຫຼາຍ ດັ່ງນີ້ແລ. ພິກສຸທັງຫຼາຍ, ການອຸບັດຂອງສັດຍ່ອມມີເພາະກຳອັນມີແລ້ວ ດ້ວຍປະການດັ່ງນີ້ແລ. ຄືສັດນັ້ນຍ່ອມອຸບັດດ້ວຍກຳທີ່ຕົນທຳໄວ້, ຜັດສະອັນເປັນວິບາກທັງຫຼາຍ ຍ່ອມຖືກຕ້ອງເຂົາຜູ້ອຸບັດແລ້ວ. ເຮົາຍ່ອມກ່າວສັດທັງຫຼາຍເປັນຜູ້ຮັບຜົນຂອງກຳດ້ວຍປະການຊະນີ້ແລ. ພິກສຸທັງຫຼາຍ, ສັດທັງຫຼາຍເປັນຜູ້ມີກຳເປັນຂອງຂອງຕົນ, ເປັນຜູ້ຮັບຜົນຂອງກຳ, ເປັນຜູ້ມີກຳເປັນກຳເນີດ, ມີກຳເປັນພວກພ້ອງ, ມີກຳເປັນທີ່ເພິ່ງອາໄສ, ທຳກຳອັນໃດໄວ້, ເປັນກຳດີຫຼືກຳຊົ່ວກໍຕາມ, ຍ່ອມເປັນຜູ້ຮັບຜົນຂອງກຳນັ້ນ. ພິກສຸທັງຫຼາຍ, ທຳປະລິຍາຍອັນເປັນເຫດແຫ່ງກະເສືອກກະສົນ ເປັນດັ່ງນີ້ແລ.